ປະຊາຊົນເຂົາຈົ່ມເຂົາວ່າຫຼາຍ. ຄັນບໍ່ແກ້ ເຮົາກໍເສຍບົດເສຍບາດຕໍ່ປະຊາຊົນເດ້. ອັນນີ້ຂໍໃຫ້ກະຊວງເຮັດແທ້ທຳຈິງຕື່ມອີກ. ການເຕັກໂນໂລຢີ ບັນຫາເລື່ອງອິນເຕີເນັດນີ້ 3,000 ກີບ ເຂົາຢາກຈົ່ມຫຼາຍ. ໃນຜ່ານມາເຫັນວ່າຍັງມີຫາງສຽງຈົ່ມວ່າຈາກສັງຄົມປະຊາຊົນ ຕໍ່ກັບການຕັດເງິນຈຳນວນດັ່ງກ່າວນັ້ນ ໃຫ້ທາງກະຊວງກ່ຽວຂ້ອງນີ້ກວດກາເບິ່ງ ຊິປັບໄດ້ບໍ່ ຫຼືວ່າແນວໃດ ຄອຍເບິ່ງ. ບັນຫາ BRT ຢູ່ນະຄອນວຽງຈັນນີ້ແຫຼະ ມື້ເຊົ້ານີ້ລັດຖະມົນຕີ ຍທຂ ກໍມາອະທິບາຍແລ້ວ ຊິຂໍເຈລະຈາຄືນໃໝ່ໝົດ ກັບຜູ້ໃຫ້ທຶນກໍຫຍັງແຫຼະ ກໍຊົມເຊີຍແຫຼະ ເພາະວ່າເຮົາ ການ BRT ມັນບໍ່ສອດຄ່ອງປານໃດກັບສະພາບຄວາມເປັນຈິງຂອງປະເທດເຮົາ. ປະຊາຊົນເຂົາຈົ່ມເຂົາວ່າຫຼາຍ ຄັນບໍ່ແກ້ ເຮົາກໍເສຍບົດເສຍບາດຕໍ່ປະຊາຊົນເດ້. ອັນນີ້ຂໍໃຫ້ກະຊວງເຮັດແທ້ທຳຈິງຕື່ມອີກ. ເປັນຕົ້ນແມ່ນວ່າ ບ່ອນຊິໄປກໍບໍ່ມີ ມີແຕ່ BRT ເບິດ ບຸລິມະສິດ ຜູ້ອື່ນແລ່ນກໍບໍ່ໄດ້ເດ້ ບັນດາສະຫາຍເດ້. ການຄຸ້ມຄອງອັດຕາເງິນເຟີ້ຢູ່ໃນຄວາມຄົງທີ່ແລ້ວ ແຕ່ລາຄາສິນຄ້າຍັງສູງຢູ່ ຊັ້ນຄອຍກວດຄືນ ແນວໃດແດ່. ຫວ່າງກີ້ນີ້ ທ່ານລັດຖະມົນຕີກະຊວງການຄ້າກໍໄດ້ຕອບແລ້ວ ບັນຫາເລື່ອງເສດຖະກິດນອກລະບົບ ຕໍ່ກອງປະຊຸມເຮົາກໍວ່າ ແນວໃດກໍຕາມ ຂ້າພະເຈົ້າເຫັນວ່າເສດຖະກິດນອກລະບົບນີ້ອາດຈະມີເຫດຜົນໜຶ່ງເກີດມາຈາກລະບົບການຄຸ້ມຄອງເສດຖະກິດຊາຍແດນເຮົາບໍ່ທັນແໜ້ນເທື່ອ. ບັນດາສິນຄ້າຜ່ານໂຕນີ້ຈັກເປີເຊັນກໍບໍ່ໄດ້ຮູ້ເດ້. ຄົນຕີລາຄາເບິ່ງວ່າ ເສດຖະກິດນອກລະບົບທີ່ຜ່ານຊາຍແດນເຮົາຕ່າງໆນີ້ ມັນເປີເຊັນປະລິມານຫຼາຍປານໃດ ຈັກເປີເຊັນ ນັ້ນແຫຼະ ແລະ ເສຍພາສີຫຼາຍປານໃດ ຕີລາຄາໂຕນີ້ກ່ອນນະ. ສະນັ້ນຂໍໃຫ້ເບິ່ງຄືນບັນຫານີ້ຕື່ມ. ການລົງທຶນຂອງລັດເອກະຊົນລົງທຶນຊ່ວຍເຫຼືອທາງການໃນການພັດທະນານີ້ ຜ່ານມາເຮົາກໍໄດ້ຮັບການຊ່ວຍເຫຼືອລົງທຶນເອກະຊົນກໍຫຼວງຫຼາຍສົມຄວນ, ແຕ່ເບິ່ງລວມແລ້ວນີ້ ບໍ່ທັນຕອບສະໜອງຄວາມຕ້ອງການຂອງພວກເຮົາເທື່ອ. ການປະຕິບັດລົງທຶນຂອງລັດຍັງຊັກຊ້າ, ບໍ່ທັນຮັບປະກັນຄຸນນະພາບ ແລະ ບໍ່ທັນປະຕິບັດຕາມກົດໝາຍ. ການສຳເລັດແກ່ໂຄງການຂອງລັດທີ່ສຳເລັດ 100% ຍັງຄ້າງຄາຫຼາຍປີ ແລະ ບໍ່ທັນສຳເລັດໃນການຊຳລະສະສາງ. ການກໍ່ສ້າງ, ສ້ອມແປງເສັ້ນທາງຫຼວງແຫ່ງຊາດ, ເສັ້ນທາງທ້ອງຖິ່ນ, ເສັ້ນທາງລຽບຊາຍແດນ, ເສັ້ນທາງໃນເຂດຊົນນະບົດ ແລະ ເຂດໃນໄກສອກຫຼີກ ບໍ່ທັນມີຄວາມສຳເລັດຢ່າງເປັນຢ່າງດີເທື່ອ. ການກໍ່ສ້າງປ້ອງກັນຕາຝັ່ງເຈື່ອນແມ່ນ້ຳຂອງນີ້, ແມ່ນ້ຳຊາຍແດນນີ້ ເຫັນວ່າຍັງເປັນບັນຫາ. ຍັງເປັນບັນຫາທີ່ລົງທຶນໄປແລ້ວກໍຫຼົບໄປຫຼົບມາ, ທຶນບໍ່ພຽງພໍ ແລະ ເສັ້ນທາງຫຼາຍບ່ອນກໍເປ່ເພຫຼາຍ, ມີຄວາມຫຍຸ້ງຍາກ ເປັນຕົ້ນລະດູຝົນ. ການສົ່ງເສີມໂຄງການທຶນເອກະຊົນຍັງເຮັດບໍ່ທັນໄດ້ດີເຂັ້ມງວດ. ການປັບປຸງບັນຍາກາດການລົງທຶນນີ້ ຖືວ່າການແກ້ໄຂການອຸດຕັນດຳເນີນທຸລະກິດ ຍັງບໍ່ໄດ້ການປັບປຸງໃຫ້ມີຄວາມສະດວກລົງລຽນເທົ່າທີ່ຄວນ. ການລົງທຶນໃນເຂດການຜະລິດກະສິກຳທົດແທນນຳເຂົ້າ ແລະ ເປັນສິນຄ້າສົ່ງອອກ ບໍ່ທັນຫັນປ່ຽນພໍເທົ່າໃດ. ຂາດການປຸງແຕ່ງ, ການສຳຫຼວດຂຸດຄົ້ນແຮ່ທາດກໍຄືກັນ. ບໍ່ທັນນຳເອົາງົບປະມານລາຍຮັບທີ່ໝັ້ນຄົງມາໃຫ້ພວກເຮົາແທ້ ສົມກັບເຮົາໄດ້ສູນເສຍຊັບພະຍາກອນທຳມະຊາດໄປຫຼາຍເຕີບ. ການສົ່ງເສີມການລົງທຶນ, ການເຂົ້າເຖິງແຫຼ່ງທຶນຂອງວິສາຫະກິດຂະໜາດນ້ອຍ, ຂະໜາດກາງ ຍັງສືບຕໍ່ມີຄວາມຫຍຸ້ງຍາກ ເປັນຕົ້ນທີ່ຫຼາຍບ່ອນນີ້ຍັງຈົ່ມຍັງວ່າຫຼາຍ ໂຕນີ້ນະ ຈະເຂົ້າເຖິງແຫຼ່ງທຶນຍາກຫຼາຍ. ບາງຄົນໄດ້ເຂົ້າໄດ້, ບາງຄົນເຂົ້າບໍ່ໄດ້. ຄັນບໍ່ຮູ້ຄົນ ບໍ່ຮູ້ບ່ອນໄປ ບໍ່ຫຍັງກໍຄາໝົດ. ອັນນີ້ເປັນບັນຫາຫຍັງ? ເປັນບັນຫາຊຳເຮື້ອໂຕນີ້ນະ ບໍ່ທັນໄປທັນມາເທື່ອ. ການຄຸ້ມຄອງທຶນທາງການເພື່ອການພັດທະນາຍັງບໍ່ທັນດີເທົ່າທີ່ຄວນ, ໂດຍສະເພາະການຕິດຕາມກວດກາທຶນຊ່ວຍເຫຼືອຕໍ່ວຽກງານພັດທະນາຊົນນະບົດ, ວຽກງານສາມສ້າງ, ສະເໜີໃຫ້ລັດຖະບານຄົ້ນຄວ້າຄືນ, ໂດຍສະເພາະການສ້າງແຜນການໄລຍະຫຼັງໆນີ້ ໃນປີ 2026 ນີ້ ພາຍຫຼັງທີ່ພວກເຮົາຫຼຸດພົ້ນອອກຈາກຖານະປະເທດດ້ອຍພັດທະນານີ້ ການຊ່ວຍເຫຼືອຂອງຕ່າງປະເທດນີ້ຈະຫຼຸດໜ້ອຍຖອຍລົງ, ຈະເນັ້ນໄປການກູ້ຢືມຫຼາຍຂຶ້ນ, ດອກເບ້ຍກໍບໍ່ຄືເກົ່າເດ້. ອັນ 0.9% ຄືຊິບໍ່ຢາກມີເດ້ພວກສະຫາຍເດ້, ສ່ວນຫຼາຍຊິແມ່ນ 3% ພຸ້ນເດ້, 1% ກໍຍັງໜ້ອຍນະ ບໍ່ມີນະ. ສະນັ້ນເຮົາຕ້ອງບຸກບືນຫຼາຍ, ຊິເຮັດຈັ່ງໃດຊິຊອກທຶນມາເຮັດ? ອັນນີ້ເຮົາຕ້ອງຄົ້ນຄວ້າຄັກແນ່ຕົວບັນຫານີ້. ສະນັ້ນແມ່ນວ່າການສຸມທຶນ, ການພັດທະນາທີ່ເປັນບຸລິມະສິດນີ້ ໃນການພັດທະນາຊົນນະບົດ ແກ້ຄວາມທຸກຍາກໃນເຂດຫ່າງໄກສອກຫຼີກ ຍັງເປັນວຽກສືບຕໍ່ເຮັດໃຫ້ແຂງແຮງຂຶ້ນຕື່ມໃນຕໍ່ໜ້າ. ແຜນງົບປະມານແຫ່ງລັດນີ້ ຕໍ່ການຈັດແຜນງົບປະມານຂອງກະຊວງອົງການທ້ອງຖິ່ນປະຈຳປີ 2025 ນີ້ ໄລຍະ 5 ປີຜ່ານມານີ້ ຜູ້ແທນກອງປະຊຸມກໍຕີລາຄາສູງຕໍ່ຄວາມພະຍາຍາມຂອງລັດຖະບານ ໃນການປະຕິບັດແຜນງົບປະມານແຫ່ງລັດຕາມມະຕິ 04 ຂອງການເມືອງ ອສຈ ນີ້ ອັນນີ້ຂໍໃຫ້ຢ່າງແຂງແຮງ ຕິດພັນກັບການປະຕິບັດແຫ່ງຊາດ ວ່າດ້ວຍການແກ້ໄຂບັນຫາຄວາມຫຍຸ້ງຍາກທາງດ້ານສິດການເງິນ ຊຶ່ງສາມາດສູ້ຊົນຈັດເກັບລາຍຮັບເກີນແຜນ 5 ປີຊ້ອນ ແລະ ຜູ້ແທນເຫັນດີເປັນເອກະພາບຢ່າງສູງ ກ່ຽວກັບທິດທາງໃນການປະຕິບັດນະໂຍບາຍເພີ່ມດັດຊະນີເງິນເດືອນ, ເງິນນະໂຍບາຍ, ເງິນອຸດໜູນ. ເມື່ອກີ້ທ່ານນາຍົກກໍໄດ້ຊີ້ແຈງແລ້ວເດ້. ເຮົາຄິດວ່າກໍຄືຊິເປັນທິດໜຶ່ງ ກອງປະຊຸມສະພາເຮົາກໍສະເໜີແລ້ວ. ແຕ່ເຖິງຢ່າງໃດກໍຕາມ, ຜູ້ແທນຍັງມີຄວາມເປັນຫ່ວງຕໍ່ບາງບັນຫາໃນການປະຕິບັດແຜນງົບປະມານແຫ່ງລັດ ກ່ຽວກັບການເກັບລາຍຮັບ, ການປະຕິບັດລາຍຈ່າຍ, ການແກ້ໄຂໜີ້ສິນ, ການຮັບປະກັນຈັດສັນງົບປະມານໃຫ້ສອດຄ່ອງກົມກ່ຽວໃນທຸກຂະແໜງການທ້ອງຖິ່ນຕ່າງໆ. ອັນຍັງສະແດງຄວາມເປັນຫ່ວງເປັນໃຍຢູ່ ບາງຂົງເຂດໄດ້ຫຼາຍໂພດ, ບາງຂົງເຂດໄດ້ໜ້ອຍໂພດນະ. ອັນນີ້ກໍເບິ່ງຕົວຈິງເບິ່ງ ຕົວໃດຫຼາຍໂພດ ຕົວໃດໜ້ອຍໂພດ. ເປັນຕົ້ນຂົງເຂດສັງຄົມນີ້ ໂອ້ ຍັງມີຫາງສຽງຫຼາຍນະ ສຶກສາ ສາທາລະນະສຸກນີ້ ຫຼື ສະຫວັດດີການແຮງງານ ສະຫວັດດີການສັງຄົມນີ້ແຫຼະ. ອັນນີ້ເຂົາຍັງຢາກສືບຕໍ່ໄດ໋. ອົງການການເມືອງນີ້ເດ້ ອົງການແນວໂຮມ ອົງການມະຫາຊົນ ຊາວໜຸ່ມ ແມ່ຍິງ ກຳມະບານ ອັນນີ້ເຂົາຂັດຂ້ອງຫຼາຍເລີຍ. ຄືມື້ວານ ມື້ເຊົ້ານີ້ແຫຼະ ກໍມີຄົນຖາມ. ອັນນີ້ຂໍໃຫ້ລັດຖະບານໄດ້ດຸ່ນດ່ຽງເບິ່ງ ຊິຄວນອັນໃດສົມຄູ່ກັນ. ແນ່ນອນກໍຊິໃຫ້ສະເໝີພາບໜ້າກອງໄຊກໍຄືຊິຍາກ. ການແບ່ງປັນງົບປະມານກໍມີບ່ອນຫຼາຍບ່ອນໜ້ອຍ, ບ່ອນວຽກໃຫຍ່ກວ່າ ສຳຄັນກວ່າ ກໍຊິໄດ້ຫຼາຍກວ່າ ທຳມະດາມັນຕົວນັ້ນ. ແຕ່ວ່າຂໍໃຫ້ເບິ່ງ ຈົບເຈືອເບິ່ງ. ມື້ນີ້ເອົາໃຈໃສ່ເກັບລາຍຮັບງົບປະມານໃຫ້ສົມຄູ່ກັບການຕົວຂອງລວມຍອດຜະລິດຕະພັນພາຍໃນໃຫ້ໄດ້ 20% ຂອງ GDP ຂຶ້ນເມື່ອ. ການເກັບລາຍຮັບຈາກຖານຮັບທີ່ໝັ້ນຄົງຍັງບໍ່ທັນຄົບຖ້ວນ ເປັນຕົ້ນຄ່າທຳນຽມອາກອນທີ່ດິນ ບໍ່ທັນເຂົ້າລະບົບ Tax List ນີ້, ການແຈ້ງການຈັດຕັ້ງປະຕິບັດກັບອາກອນຍັງຊັກຊ້າ, ມາດຕະການທີ່ຫຼົບຫຼີກການຈ່າຍພັນທະອາກອນຕ່າງໆ ຍັງບໍ່ເຂັ້ມງວດເດັດຂາດແທ້. ສະເໜີໃຫ້ມີການໃຊ້ເຄື່ອງມືລະບົບທັນສະໄໝໃນການແກ້ໄຂ ໃນການເກັບລາຍຮັບຢູ່ທຸກຂະແໜງການ, ຄຸ້ມຄອງລາຍຈ່າຍເປັນລະບົບຄົບຊຸດ, ລວມສູນສາມາດເຊື່ອມຕໍ່ກັບທຸກຂະແໜງການໄດ້. ການເກັບລາຍຮັບຈາກຊັບພະຍາກອນທຳມະຊາດຍັງມີຊ່ອງວ່າງຫຼາຍ, ໂດຍສະເພາະການຍົກເວັ້ນກໍຫຼາຍ, ອັນໃດແມ່ນນະໂຍບາຍຕ່າງໆກໍຫຼາຍ, ເປັນຕົ້ນຍົກເວັ້ນພາສີອາກອນດັ່ງກ່າວ ເຮັດໃຫ້ລັດສູນເສຍລາຍຮັບຢ່າງມະຫາສານ, ເຮັດໃຫ້ກົດໝາຍນິຕິກຳບໍ່ມີຄວາມສັກສິດ. ດັ່ງນັ້ນ ສະເໜີໃຫ້ພິຈາລະນາລະອຽດຕື່ມ, ຊັ່ງຊາຕື່ມວ່າໃນຕໍ່ໜ້າເຮົາຊິວ່າແນວໃດ. ການຍົກເວັ້ນນີ້ ມື້ວານມື້ກ່ອນສະຫາຍຮອງນາຍົກສະເຫຼີມໄຊກໍຍົກຂຶ້ນແລ້ວ. ບັນຫານີ້ ຂໍໃຫ້ສືບຕໍ່ຄົ້ນຄວ້າເບິ່ງ ລະຫວ່າງຄະນະປະຈຳສະພາກັບຄະນະລັດຖະບານ ຊິວ່າກັນແນວໃດ, ອັນໃດຄວນຍົກເວັ້ນ ອັນໃດບໍ່ຄວນຍົກເວັ້ນ, ໂຄງການຊະນິດໃດ ລະດັບໃດ ໃຫຍ່ສ່ຳໃດ. ອັນນີ້ເຮົາກໍຄວນໄດ້ຄົ້ນຄວ້າເປັນມາດຕະຖານໜຶ່ງ ກຳນົດໃຫ້ມັນຈະມັນແຈ້ງຕື່ມ ເພື່ອຮັບປະກັນເຮົາມີງົບປະມານໃຊ້ຈ່າຍ ເພາະເຮົາຍາກຫຼາຍເດ້ ສະພາບປັດຈຸບັນເດ້ ໜີ້ສິນກໍຕ້ອງຊຳລະແຫຼະ. ແລະ ບັນຫາໜຶ່ງ ການປະຕິບັດແຜນລາຍຮັບໄດ້ຕາມແຜນ ຫຼື ເກີນແຜນນີ້ ແຕ່ກຳນົດແຜນດັ່ງກ່າວຍັງບໍ່ທັນມີຄວາມສອດຄ່ອງກັບແທ່ງບົ່ມຊ້ອນຖານຮັບຕົວຈິງ, ແຜນຕ່ຳກວ່າຄວາມສາມາດເກັບຕົວຈິງ. ການນຳໃຊ້ເງິນເກີນແຜນຍັງບໍ່ທັນປະຕິບັດຕາມມະຕິຂອງກອງປະຊຸມສະພາແຫ່ງຊາດ ສະເໜີຈັດສັນກ່ຽວກັບເງິນເກີນແຜນຂອງທ້ອງຖິ່ນໃຫ້ເໝາະສົມ ອາດ 30-70 ບໍ ຫຼື 20/80 ບໍ ເພື່ອນຳເຂົ້າການບູລະນະ ແລະ ສ້ອມແປງເສັ້ນທາງທີ່ຊຸດໂຊມເປ່ເພທ້ອງຖິ່ນ. ອັນນີ້ກໍມີຂໍ້ສະເໜີຂອງບັນດາທ່ານຜູ້ແທນ. ອັນທີຫ້ານີ້ ສະເໜີລັດຖະບານກວດຄືນການປະຕິຮູບລັດວິສາຫະກິດໃຫ້ມີຄວາມຄືບໜ້າ, ສາມາດເປັນເຈົ້າພາທາງໄດ້ແທ້ໆ. ຜ່ານມາຢາກຊັກຊ້າແດ່ເດ້, ປັດຈຸບັນສຸມໃສ່ລັດວິສາຫະກິດໄຟຟ້າລາວ ແຕ່ກໍຈັກເປັນໃດ ຮອດໃສແລ້ວ. ບໍລິສັດການບິນລາວກໍຄືວ່າປັບປຸງແລ້ວແນ່ນອນ, ບັນຫາອື່ນອີກ. ມື້ນີ້ການປະຕິບັດນະໂຍບາຍຕໍ່ຜູ້ມີຄຸນງາມຄວາມດີນີ້ກໍຊັກຊ້າ, ຈຳນວນໜຶ່ງກໍຍັງສືບຕໍ່ຂັດຂ້ອງ ເພາະວ່າ ກ່ອນຊິເສຍຊີວິດ ກ່ອນຊິສິ້ນລົມຫາຍໃຈ ກໍຂໍໃຫ້ມີນະໂຍບາຍແດ່ ບາງຄົນກໍເຖົ້າແກ່ເດ້. ຂ້າພະເຈົ້າຄິດວ່າສິ່ງນີ້ຄວນໄດ້ເອົາໃຈໃສ່ ໃຫ້ລັດຖະບານຊີ້ນຳກະຊວງກ່ຽວຂ້ອງເບິ່ງ ຄວນຂຶ້ນແຜນແນວໃດບໍ່ນີ້ນະ ງົບປະມານເຮົາມີສ່ຳໃດ. ແຜນເງິນຕານີ້ແມ່ນວ່າໃຫ້ຊຸກຍູ້ຕື່ມນະໂຍບາຍສະໜອງແຫຼ່ງທຶນ ເພື່ອຊ່ວຍເຫຼືອໃຫ້ແກ່ປະຊາຊົນຜູ້ທຸກຍາກທີ່ບໍ່ມີເງື່ອນໄຂກູ້ຢືມເງິນເພື່ອມາພັດທະນາຄອບຄົວ ໂດຍສະເພາະແມ່ນ MSME ນີ້ ແລະ SME ນີ້ແຫຼະ. ໂຕນີ້ຖືວ່າໄປໃສເຂົາກໍຈົ່ມເດ້ ເປັນຕົ້ນຜູ້ແທນນີ້ລົງໄປແຕ່ລະບ່ອນ ໂອ້ ເຂົາຈົ່ມຫຼາຍ ຍາກ ຍາກ ຈັກຊິເຂົ້າຫາຜູ້ໃດ ຈັກຊິລົມນຳຜູ້ໃດ. ເຂົາບໍ່ມີບົດຮຽນເຂົ້າຫາ ເພາະມັນມີເຈ້ຍ ມີຊອມ ເອກະສານຕ່າງໆ ເຂົາບໍ່ລຶ້ງເຄີຍຈະຂຽນຫຼາຍເອກະສານ. ບາງຄົນກະໜັງສືກະຮູ້ບໍ່ເກັ່ງແດ່ ຖືກກະຄາແດ່ ກະເວົ້າເຊາະບໍ່ເປັນແດ່ກັບເຈົ້າໜ້າທີ່ທະນາຄານ ກະຊິຄາກັນຢູ່ຫັ້ນແຫຼະ ບາງເທື່ອກໍໄດ້. ອັນນີ້ກໍຂໍໃຫ້ທາງລັດຖະບານເບິ່ງດູ ຊິມີຮູບແບບໃດ ວິທີໃດ ເພື່ອໃຫ້ ບາງເທື່ອທະນາຄານເຮົາ ພະນັກງານຈຳນວນໜຶ່ງກໍຈະທ່າທີວາງຕົວຫຍັງກໍສູງແດ່ ປະຊາຊົນກໍບໍ່ກ້າໄປຫາ ກໍຊິມີສ່ວນໂຕນີ້. ຂ້າພະເຈົ້າຂໍໃຫ້ໂຕນີ້ຢາກໃຫ້ເບິ່ງຄືນ ແລະ ສະເໜີລັດຖະບານມີມາດຕະການຊຸກຍູ້ການຖືບັນຊີຊຳລະເງິນຕາຜ່ານລະບົບທະນາຄານຂອງລັດນີ້ ຂອງນັກລົງທຶນນີ້ ໃຫ້ມີຄວາມເຂັ້ມງວດຂຶ້ນຕື່ມ. ການຄຸ້ມຄອງອັດຕາເງິນເຟີ້ຢູ່ໃນຄວາມຄົງທີ່ແລ້ວ, ແຕ່ລາຄາສິນຄ້າຍັງສູງຢູ່, ສະນັ້ນຄ່ອຍກວດຄືນ. ແນວໃດແດ່ ຫວ່າງກີ້ນີ້ ທ່ານລັດຖະມົນຕີກະຊວງການຄ້າກໍໄດ້ຕອບແລ້ວ ບັນຫາເລື່ອງເສດຖະກິດນອກລະບົບ ຕໍ່ກອງປະຊຸມເຮົາກໍວ່າ ແນວໃດກໍຕາມ ຂ້າພະເຈົ້າເຫັນວ່າເສດຖະກິດນອກລະບົບນີ້ອາດຈະມີເຫດຜົນໜຶ່ງເກີດມາຈາກລະບົບການຄຸ້ມຄອງເສດຖະກິດຊາຍແດນເຮົາບໍ່ທັນແໜ້ນເທື່ອ. ບັນດາສິນຄ້າຜ່ານໂຕນີ້ຈັກເປີເຊັນກໍບໍ່ໄດ້ຮູ້ເດ້. ຄົນຕີລາຄາເບິ່ງວ່າ ເສດຖະກິດນອກລະບົບທີ່ຜ່ານຊາຍແດນເຮົາຕ່າງໆນີ້ ມັນເປີເຊັນປະລິມານຫຼາຍປານໃດ ຈັກເປີເຊັນ ນັ້ນແຫຼະ ແລະ ເສຍພາສີຫຼາຍປານໃດ ຕີລາຄາໂຕນີ້ກ່ອນນະ. ສະນັ້ນຂໍໃຫ້ເບິ່ງຄືນບັນຫານີ້ຕື່ມ ແລະ ສະເໜີລັດຖະບານພິຈາລະນາຄືນກ່ຽວກັບການສະເໜີຕັດບັນດາຫົກຄາດໝາຍຂອງວຽກງານເງິນຕານີ້ອອກຈາກມະຕິສະພານີ້. ບັນດາຕົວຊີ້ວັດແຜນເງິນຕາໃນ 5 ປີຕໍ່ໜ້າຕ້ອງກຳນົດຊັດເຈນຕື່ມ, ໂດຍສະເພາະເຫັນດີໃຫ້ກຳນົດສາມຕົວຊີ້ວັດໄດ້ລະບຸໄວ້ແລ້ວ, ແຕ່ສະເໜີໃຫ້ລະບຸຕື່ມຕົວຊີ້ວັດດ້ານອັດຕາແລກປ່ຽນ ແລະ ການຫຼຸດຄຸ້ມຄອງຮັບຈາກການສົ່ງອອກເຂົ້າຕື່ມອີກ. ອັນນີ້ຂໍໃຫ້ພິຈາລະນາຕື່ມ, ອັນນີ້ກໍມີຄວາມສຳຄັນຫຼາຍຕໍ່ຂະແໜງເສດຖະກິດ, ຂົງເຂດອຸດສາຫະກຳການຄ້າ ແລະ ພະລັງງານບໍ່ແຮ່, ຄົ້ນຄວ້າປັບປຸງໂຄງປະກອບເສດຖະກິດໃນຂະແໜງອຸດສາຫະກຳປຸງແຕ່ງໃຫ້ມີຄວາມເຂັ້ມແຂງ, ສຸມໃສ່ການປຸງແຕ່ງພາຍໃນໃຫ້ຫຼາຍຂຶ້ນ ເພື່ອນຳໃຊ້ຊັບພະຍາກອນທຳມະຊາດທີ່ມີຢູ່ນັ້ນໃຫ້ເປັນປະໂຫຍດ, ທັງເປັນການສ້າງຄຸນຄ່າໃຫ້ແກ່ການຜະລິດໃນເມືອງສູງຂຶ້ນ. ບັນດາໂຄງການຂຸດຄົ້ນແຮ່ທາດແບບທົດລອງທີ່ລັດຖະບານ ຄືຂະແໜງການກ່ຽວຂ້ອງທີ່ໄດ້ອະນຸມັດໄລຍະຜ່ານມານັ້ນ ເຫັນວ່າມີຈຳນວນຫຼາຍໂພດແລ້ວ ແລະ ມັນກໍສົ່ງຜົນກະທົບຕໍ່ສິ່ງແວດລ້ອມສັງຄົມຮ້າຍແຮງພໍສົມຄວນແລ້ວ ເປັນຕົ້ນເສັ້ນທຳມະຊາດ, ເສັ້ນທາງເປ່ເພຫຼາຍສົມຄວນແລ້ວ ເພາະວ່າເຮົາຂົນນ້ຳໜັກເກີນໄປ. ອັນນີ້ມັນ ກອງປະຊຸມເທື່ອໃດກໍຍົກຂຶ້ນ ສະມາຊິກສະພາ ແລະ ສະເໜີໃຫ້ລັດຖະບານກວດຄືນຊະ ປະເມີນຄືນ ໃນການອະນຸມັດໂຄງການຂຸດຄົ້ນແຮ່ນີ້ ມາຮອດປັດຈຸບັນພຽງພໍແລ້ວບໍ່ ຫຼື ຊິຕໍ່ເປີດກວ້າງອີກ? ຄວນຈະຢຸດເຊົາອະນຸມັດ ຫຼື ສືບຕໍ່ອະນຸມັດຄົ້ນຄວ້າ ຄົ້ນເພີ່ມ ຂຸດຄົ້ນເພີ່ມຈັກໂຄງການ? ຄວນສະຫງວນໄວ້ໃຫ້ລູກຫຼານເຮົາພາຍໜ້າຈັກໂຄງການ? ອັນນີ້ຄວນຄິດໄວ້. ຕາມຈິດໃຈກອງປະຊຸມສ່ວນໃຫຍ່ນີ້ ບ້າ ຄັນພໍໄດ້ຢາກໃຫ້ຢຸດໆຈັກໜ້ອຍກ່ອນເດ້ ປະເມີນຄືນກ່ອນ ສືບຕໍ່ເຮັດບໍ່ ຫຼື ບໍ່ເຮັດ? ໃຫ້ເລືອກເຟັ້ນນັກລົງທຶນທີ່ມີທຶນແທ້ ມີເຕັກນິກແທ້ ເປັນມືອາຊີບແທ້ມາເຮັດ ມັນຈຶ່ງບໍ່ເສຍຫາຍ. ນັບທັງຄົນຕ່າງປະເທດນີ້ແຫຼະ ບໍ່ແມ່ນແຕ່ຄົນລາວນະ ຄົນຕ່າງປະເທດກໍເອົາມາໄດ້ໂຕນີ້. ອັນໂຕນີ້ຂໍໃຫ້ທາງລັດຖະບານຄົ້ນຄວ້າຕື່ມ. ຂົງເຂດກະສິກຳສົ່ງເສີມສິ່ງແວດລ້ອມ ສະເໜີຊຸກຍູ້ສົ່ງເສີມການຜະລິດກະສິກຳໃຫ້ແຂງແຮງ ໂດຍຍົກສະມັດຕະພາບການຜະລິດ, ປັດໄຈການຜະລິດ, ເຕັກນິກວິຊາການ, ໂຄງລ່າງພື້ນຖານ, ການສ້າງກຸ່ມສະຫະກອນການຜະລິດ ແລະ ສະໜອງສິນເຊື່ອ SME ທີ່ມີດອກເບ້ຍຜ່ອນຜັນສົມເຫດສົມຜົນໃຫ້ແກ່ຊາວກະສິກອນເຂົ້າໃນການຜະລິດໃຫ້ຫຼາຍຂຶ້ນ, ການຊອກຫາຕະຫຼາດໃຫ້ແກ່ການຜະລິດ, ມີນະໂຍບາຍມາດຕະການໃນການຊ່ວຍເຫຼືອຟື້ນຟູພື້ນທີ່ທຳການຜະລິດຂອງປະຊາຊົນທີ່ຮັບຜົນກະທົບຈາກໄພທຳມະຊາດໂດຍຫຼາຍຮູບການ, ເພື່ອປັບປຸງຊີວິດການເປັນຢູ່ຂອງເຂົາເຈົ້າໃຫ້ມີການຫັນປ່ຽນດີຂຶ້ນ ແລະ ເປັນຕົ້ນເຂດຜະລິດນີ້ກໍຂໍໃຫ້ເບິ່ງຄືນໃໝ່ ສະພາຮັບຮອງ ແລະ ເຂດຜະລິດ. ແຕ່ວ່າບາງບ່ອນກຳນົດຢູ່ເຂດຜະລິດ ແຕ່ວ່າເຮັດອັນອື່ນໄດ້ບໍ່ແລ້ວເດ້ ເຮັດອັນອື່ນອີກ. ອັນນີ້ຂໍໃຫ້ກວດການຳກັນເບິ່ງ ບໍ່ໃຫ້ມັນມີບັນຫາໂຕນີ້. ການບຸກເບີກຫັນປ່ຽນເນື້ອທີ່ປ່າໄມ້ຄືກັນ ທີ່ທຳການເປັນຕົ້ນປູກມັນຕົ້ນນີ້ ພືດເສດຖະກິດອື່ນໆ ຊຶ່ງໄດ້ສົ່ງຜົນຕໍ່ເນື້ອທີ່ປົກຄຸມປ່າໄມ້ຈຳນວນບໍ່ໜ້ອຍ. ໃຫ້ມີມາດຕະການຄຸ້ມຄອງຢ່າງເຂັ້ມງວດ, ກວດກາຄືນວຽກງານຟື້ນຟູປ່າ, ປູກປ່າທົດແທນຂອງບັນດາໂຄງການລົງທຶນທີ່ມີການຫັນປ່ຽນດິນປ່າໄມ້ໄປເປັນດິນປະເພດອື່ນນີ້. ເພາະວ່າຜູ້ລົງທຶນເຂົາກໍຈ່າຍໃຫ້ຫຼາຍເດ້ ກອງທຶນປ່າໄມ້ ເພື່ອປູກໄມ້ປູກປ່າ, ແຕ່ວ່າຂ້າພະເຈົ້າກໍຢາກໃຫ້ກະຊວງກະສິກຳ ແລະ ສິ່ງແວດລ້ອມກວດຄືນເບິ່ງເງິນດັ່ງກ່າວໄດ້ນຳໃຊ້ແລ້ວບໍ່ ຫຼືບໍ່ຍັງ ໄປປູກໄມ້ຟື້ນຟູປ່າຄືນໃໝ່ ຫຼືຮັກສາຢູ່ກະຊວງພຸ້ນ ກະຈາຍໄປປູກໄມ້ໃຫ້ຢູ່ເຂດນັ້ນຫຼືບໍ່ ຢູ່ເຂດອື່ນກໍໄດ້. ອັນນີ້ຢາກໃຫ້ກຳມາທິການຂອງສະພາຕິດຕາມກວດກາເບິ່ງ ເພື່ອເທົ່າໃດພວກເຮົາກໍຍົກເວັ້ນໃຫ້ ຈ່າຍ ເຂົາກໍຈ່າຍເປັນແສນໂດລາ ຫຼາຍແສນໃດ໋ ຂ້າພະເຈົ້າຮູ້ໃດ໋ ກໍບໍ່ຮູ້ວ່າເງິນດັ່ງກ່າວມັນລົງໄປສູ່ພື້ນຖານປະຊາຊົນຫຼືບໍ່. ອັນນີ້ກໍຄວນກວດກາຄືນຄັກແນ່ບັນຫານີ້. ແລະກະສະເໜີໃຫ້ຄົ້ນຄວ້າຄືນເບິ່ງ ກຳນົດຕົວເລກຄາດໝາຍຂຶ້ນທະບຽນອອກໃບຕາດິນນີ້ ສອດຄ່ອງແລ້ວຫຼືຍັງໃນການປະຕິບັດຕົວຈິງຢູ່ທ້ອງຖິ່ນ. ດິນທັງໝົດທີ່ຂຶ້ນທະບຽນໄດ້ປະເມີນແລ້ວບໍ່? ຄັກແນ່ແລ້ວບໍ່? ເພື່ອບໍ່ໃຫ້ມີຄວາມຜິດພາດອີກ. ອັນນີ້ຄວນເຮັດໂຕນີ້ນະ. ຄັນບໍ່ປະເມີນໄປອອກດິນຊື່ໆ ໂອ້ ກໍຫຍຸ້ງຍາກເດ້ໂຕນີ້ເດ້. ໃຫ້ກວດຄືນອັດຕາຄ່າທຳນຽມການບໍລິການໃນວຽກງານດັ່ງກ່າວ ຍັງມີລາຄາສູງກວ່ານິຕິກຳກຳນົດ. ອັນນີ້ໃຫ້ເບິ່ງຄືນໃໝ່. ບາງເທື່ອກໍນຳໃຊ້ຫຼາຍກຳລັງແຮງ ລັດເຮັດບໍ່ໝົດ ກໍຄົ້ນຄວ້າເບິ່ງ ເອກະຊົນ ຜູ້ໃດເຂົາສົນໃຈມາເຮັດ ກໍຄົ້ນຄວ້າເບິ່ງຫັ້ນແຫຼະເນາະ ເພື່ອມັນມີ ມັນໄວຂຶ້ນ ມັນມີກຳລັງແຮງຂຶ້ນ. ອັນນີ້ຂໍ ຫຼືວ່າໃຫ້ປະຊາຊົນຊຸມຊົນເຂົ້າຮ່ວມຕື່ມບໍ່ ນີ້ຂໍໃຫ້ຄົ້ນຄວ້າເບິ່ງ. ການຄຸ້ມຄອງໂຄງການລົງທຶນຂອງລັດນີ້ ໂຄງການລົງທຶນຕິດພັນວຽກງານເຊົ່າສຳປະທານດິນລັດ ຍັງບໍ່ທັນມີຄວາມເອກະພາບກັນ. ການມີຄວາມຊອບບໍ່ທັນຈະທັນແຈ້ງ ເຮັດພໍໃຜພໍລາວ. ຫຼາຍໂຄງການຍັງບໍ່ທັນໄດ້ມີການຂຶ້ນທະບຽນນຳໃຊ້ທີ່ດິນ. ບາງໂຄງການມີຂໍ້ຂັດແຍ່ງທີ່ດິນ ແຕ່ບໍ່ມີການແກ້ໄຂແບບເດັດຂາດ. ບາງໂຄງການໄດ້ຮັບແຈ້ງຍຸຕິກິດຈະການ ແຕ່ກໍຍັງດຳເນີນງານເປັນປົກກະຕິ. ໂຄງການໄດ້ຮັບອະນຸຍາດ ແຕ່ບໍ່ດຳເນີນງານ ເປັນການຈັບຈອງທີ່ດິນ ຫຼື ມີການຂາຍກິດຈະການກັນລະຫວ່າງຜູ້ປະກອບການເອງ ໂດຍບໍ່ໄດ້ຮັບລາຍງານຈາກ ບໍ່ໄດ້ຮັບການຕົກລົງເຫັນດີຂອງລັດຖະບານເທື່ອ. ໂຕນີ້ກໍຂໍໃຫ້ເບິ່ງຕື່ມ. ບາດນີ້ຂົງເຂດໂຍທາທິການຂົນສົ່ງນີ້ແມ່ນວ່າ ໂດຍລວມກໍເຫັນດີແລ້ວ. ມື້ເຊົ້າທາງລັດຖະມົນຕີກໍມາຊີ້ແຈງໝົດແລ້ວ. ຖືວ່າຢາກໃຫ້ເອົາໃຈໃສ່ສຸດເປັນບັນຫາຄຸ້ມຄອງນ້ຳໜັກ. ໂອ້ ອັນນີ້ເປັນບັນຫາໃຫຍ່. ຄັນເຮັດໂຕນີ້ບໍ່ດີ ເສັ້ນທາງສືບຕໍ່ເປ່ເພນະ. ສະນັ້ນຈະຂໍໃຫ້ເຂັ້ມງວດໂຕນີ້ນະ ທາງກະຊວງກ່ຽວຂ້ອງ. ສອງ ແມ່ນວ່າບັນຫາ BRT ຢູ່ນະຄອນວຽງຈັນນີ້ແຫຼະ. ມື້ເຊົ້ານີ້ລັດຖະມົນຕີ ຍທຂ ກໍມາອະທິບາຍແລ້ວ ຊິຂໍເຈລະຈາຄືນໃໝ່ໝົດ ກັບຜູ້ໃຫ້ທຶນກໍຫຍັງແຫຼະ ກໍຊົມເຊີຍແຫຼະ ເພາະວ່າເຮົາ ການ BRT ມັນບໍ່ສອດຄ່ອງປານໃດກັບສະພາບຄວາມເປັນຈິງຂອງປະເທດເຮົາ. ປະຊາຊົນເຂົາຈົ່ມເຂົາວ່າຫຼາຍ ຄັນບໍ່ແກ້ເຮົາກໍເສຍບົດເສຍບາດຕໍ່ປະຊາຊົນເດ້. ອັນນີ້ຂໍໃຫ້ກະຊວງເຮັດແທ້ທຳຈິງຕື່ມອີກ. ເປັນຕົ້ນແມ່ນວ່າບ່ອນຊິໄປກໍບໍ່ມີ ມີແຕ່ BRT ເບິດ ບຸລິມະສິດ ຜູ້ອື່ນແລ່ນກໍບໍ່ໄດ້ໄດ໋ ສະຫະບັນດາ.